ມື້ນີ້ກໍພົບພໍ້ກັບບັນຍາກາດຍາມຄ່ຳໆ ພີ່ນ້ອງເອີຍເນາະ ຢູ່ທີ່ບ້ານ ຫຼືວ່າເຮືອນທາງອ້າຍດອນເພິ່ນ ພີ່ນ້ອງເອີຍເນາະ. ຫຼັງຈາກທີ່ບໍ່ໄດ້ມາຢ້ຽມຢາມເພິ່ນດົນແລ້ວເນາະ ມື້ນີ້ກະນີ້ແຫຼະພີ່ນ້ອງ ມາອັບເດດ ມາຢ້ຽມຢາມເພິ່ນ ພີ່ນ້ອງເອີຍ. ເພິ່ນກຳລັງຊິໄປໃສຫັ້ນນະ? ຮະ? ໂອ້ ຊິໄປເກັບຜັກ. ເກັບຜັກ. ສະບາຍດີ. ໂດຍ ສະບາຍດີ. ເປັນຈັ່ງໃດ ຢູ່ດີມີແຮງບໍ່? ໂດຍ. ບໍ່ໄດ້ພົບພໍ້ກັນດົນແລ້ວເນາະ. ໄປເບິ່ງເຮືອນຊານກ່ອນ ຊິໄປເກັບຜັກໃສນະ? ໂອ້ ຊິເກັບຜັກມາໃຫ້ນີ້. ໂດຍ. ແລ້ວພີ່ນ້ອງເອີຍ ມາເທື່ອໃດກະມີແຕ່ອັນເອົາໃຫ້ ຄືຄົນຂະຫຍັນພີ່ນ້ອງເອີຍ. ຂະຫຍັນແລະໃຈດີພີ່ນ້ອງເອີຍເນາະ. ເຂົ້າທ່າອີ່ຫຼີບາດນີ້. ໂອ້ ຄັກເນາະ ເຮັດຮົ້ວອ້ອມແຫຼະເນາະ. ໂດຍ. ໂອ້ ພີ່ນ້ອງເອີຍ ໂອ້ ຜັກກາດ ຜັກອັນຫຍັງ ແລ້ວໄປປູກສວນຢູ່ໜອງຊາພຸ້ນບໍ່ບາດນີ້? ສວນເອື້ອຍນະ. ສວນເອື້ອຍ. ສວນຂ້ອຍເອງ. ພີ່ນ້ອງເອີຍ ນີ້ ຊິປູກ ບັກພິກເນາະນີ້ເນາະ. ໂດຍ. ໂອ້ ຕົ້ນພິກໃຫຍ່ໄວອີ່ຫຼີພີ່ນ້ອງເອີຍ ແຕກກໍແຫຼະພຸ້ນ ຜັກອີ່ຕູ່ກໍນັ້ນແຫຼະເນາະ. ໂດຍ. ແຕ່ຜັກອັນນີ້ເກັບກິນເບິດແຫຼະ. ເບິດແລ້ວ. ໂອ້ ເກັບກິນເບິດແຫຼະເນາະ. ຜັກຫອມກໍງາມອີ່ຫຼີພຸ້ນພີ່ນ້ອງ ຜັກບົວ ຢາກກັນໄດ້ເນາະ. ເບິ່ງດູໄກ່ ຄອຍເບິ່ງດູ. ໂອ້ ໄກ່ຂຸນພີ່ນ້ອງ ລ້ຽງໃນຄອກ. ໂອ້ ຍັງ 10 ໂຕເກົ່າ ມັນຢາກອອກບໍ່ນີ້? ມັນຢາກກິນ. ມັນຢາກກິນ. ໂດຍ. ເຈົ້າເຄີຍເກືອມັນແບບຊີ້ເນາະ. ເກືອ. ໂອ້ ພີ່ນ້ອງ ຜັກກາດ ອຸ້ຍ ສະຫຼັດ ລືມໄປນີ້ ຜັກກາດໂຕນີ້. ຜັກແພວພີ່ນ້ອງເອີຍນີ້. ໂອ້ ຜັກບົ້ງ ໂອ້ ຄັກເນາະ ສວນລາວນີ້ກະເນາະ. ໂອ້ ຄັກ. ນີ້ໝາກຖົ່ວພູນີ້ເນາະ ທີ່ລາວເກັບມາກິນນີ້ເນາະ. ແມ່ນ. ໂອ້ ນີ້ພີ່ນ້ອງເອີຍ ຄັກອີ່ຫຼີນີ້ເນາະ ປູກຢູ່ນີ້ເນາະ. ໂດຍ. ໂອ້ ພາໄປເກັບຢູ່ສວນນີ້ແຫຼະ. ກະນີ້ ຄັກອີ່ຫຼີ ຜັກບົວ ຜັກບົວຫຍັງອັນນີ້ຫະ? ຜັກບົວເລີຍ. ຜັກບົວເລີຍ. ໂດຍ. ໂອ້ ຜັກຫຍ້າຂາຄີງເພິ່ນປູກ ພີ່ນ້ອງ ເປັນ ເປັນເດ້. ໂອ້ ດິນອັນນີ້ງາມເນາະ. ໂດຍ. ມັນກົງມັນແກ້ວພີ່ນ້ອງເອີຍ. ມັນກວ້າງ. ນີ້ຜັກ ອາດ ຄັນສົມເນາະ. ໂດຍ. ນີ້ແຫຼະສະອອນຜັກອັນນີ້ພີ່ນ້ອງເອີຍ. ແມ່ນ. ເຕັມເລີຍ ໝາກແປບເນາະ. ໝາກແປບ ໝາກແປບ. ອູ້ ຄັກອີ່ຫຼີພີ່ນ້ອງເອີຍ. ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ບໍ່ລະສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເດີພີ່ນ້ອງເອີຍເນາະ. ມື້ນີ້ກໍພົບພໍ້ກັບບັນຍາກາດຍາມຄ່ຳໆ ພີ່ນ້ອງເອີຍເນາະ ຢູ່ທີ່ບ້ານ ຫຼືວ່າເຮືອນທາງອ້າຍດອນເພິ່ນພີ່ນ້ອງເອີຍເນາະ. ຫຼັງຈາກທີ່ບໍ່ໄດ້ມາຢ້ຽມຢາມເພິ່ນດົນແລ້ວເນາະ ມື້ນີ້ກະນີ້ແຫຼະພີ່ນ້ອງ ມາອັບເດດ ມາຢ້ຽມຢາມເພິ່ນພີ່ນ້ອງເອີຍ. ເພິ່ນກຳລັງຊິໄປໃສຫັ້ນນະ? ຮະ? ໂອ້ ຊິໄປເກັບຜັກ. ເກັບຜັກ. ສະບາຍດີ. ໂດຍ ສະບາຍດີ. ເປັນຈັ່ງໃດ ຢູ່ດີມີແຮງບໍ່? ໂດຍ. ບໍ່ໄດ້ພົບພໍ້ກັນດົນແລ້ວເນາະ. ໄປເບິ່ງເຮືອນຊານກ່ອນ ຊິໄປເກັບຜັກໃສນະ? ສວນເອື້ອຍພຸ້ນນະ. ໂອ້ ຊິເກັບຜັກມາໃຫ້ນີ້. ໂດຍ. ແລ້ວພີ່ນ້ອງເອີຍ ມາເທື່ອໃດກະມີແຕ່ອັນເອົາໃຫ້ ຄືຄົນຂະຫຍັນພີ່ນ້ອງເອີຍ. ຂະຫຍັນແລະໃຈດີພີ່ນ້ອງເອີຍເນາະ. ເຂົ້າທ່າອີ່ຫຼີບາດນີ້. ໂອ້ ຄັກເນາະ ເຮັດຮົ້ວອ້ອມແຫຼະເນາະ. ໂດຍ. ໂອ້ ພີ່ນ້ອງເອີຍ ເຮົາມາເບິ່ງກະຕ໊ອບອັນນີ້ເພິ່ນກ່ອນພີ່ນ້ອງ. ວ່າເປັນໄດ໋ຄອກໄກ່ ໄກ່ບໍ່ໄດ້ປ່ອຍບໍ່ໄກ່? ບໍ່. ເບາະແລ້ວບໍ່ລູກໄກ່? ຍັງ. ຮະ? ໝົດໄຂ່ມັນຈະຍັງກິນ. ຫ້ວຍ ເວົ້າເປັນຕາໜ່າຍແທ້. ອັນນີ້ ເຈົ້າ ເຮົາບໍ່ໄດ້ປ່ອຍຈັກເທື່ອບໍ່ໄກ່? ບໍ່ ບໍ່ໄດ້ປ່ອຍ. ຄືບໍ່ປ່ອຍອອກມາ ໃຫ້ມັນກວ້າງ ມັນຊິປົນກັບໄກ່ພວກນີ້ບໍ່? ຢ່າເອົາ ຢ່າມັນປົນກັນ. ເລີຍບໍ່ປ່ອຍເລີຍ. ໂດຍ. ບໍ່ໄດ້ຕາຍຈັກໂຕບໍ່? ບໍ່ ບໍ່ໄດ້ຕາຍ. ມີແຕ່ໂຕອ້ວນໆບໍ່ ລ້ຽງວ່າຊີ້? ໂດຍ. ວ້າ ພີ່ນ້ອງເອີຍເນາະ. ນີ້ພີ່ນ້ອງ ເຮືອນຊານເພິ່ນບໍ່ໄດ້ມາດົນເຕີບແລ້ວ. ດົນແລ້ວ. ເຂົ້າເດືອນໜຶ່ງແລ້ວເນາະ. ໂດຍ. ເດືອນກວ່າໆແລ້ວພີ່ນ້ອງເອີຍ ຫຼັງຈາກອັນຕອນເພິ່ນ ຕອນກ່ຽວເຂົ້າ. ຄິດຮອດກັນເຖິງແລ້ວເນາະ. ອໍ ຢູ່ດີມີແຮງເນາະ. ໂດຍ. ໄປເບິ່ງອັນໄກ່ ຄອກໄກ່ ແລ້ວກະສວນຜັກ. ໂອ້ ຜັກນີ້ ໝາກແຕງນີ້ກິນແລ້ວເນາະ ໝາກແຕງເນາະ. ໂດຍ ກິນແລ້ວ. ໂອ້ ຜັກກາດ ຜັກອັນຫຍັງ ແລ້ວໄປປູກສວນຢູ່ໜອງຊາພຸ້ນບໍ່ບາດນີ້? ສວນເອື້ອຍນະ. ສວນເອື້ອຍ. ສວນຂ້ອຍເອງ. ພີ່ນ້ອງເອີຍ ນີ້ ຊິປູກ ໝາກພິກເນາະນີ້ເນາະ. ໂດຍ. ໂອ້ ອ້ ຕົ້ນພິກໃຫຍ່ໄວອີ່ຫຼີພີ່ນ້ອງເອີຍ ແຕກກໍແຫຼະພຸ້ນ ຜັກອີ່ຕູ່ກໍນັ້ນແຫຼະເນາະ. ໂດຍ. ແຕ່ຜັກອັນນີ້ເກັບກິນເບິດແຫຼະ. ເບິດແລ້ວ. ໂອ້ ເກັບກິນເບິດແຫຼະເນາະ. ຜັກຫອມກໍງາມອີ່ຫຼີພຸ້ນພີ່ນ້ອງ ຜັກບົວ. ໝາກອຶເປັນໝາກເລີຍ. ກຳລັງ. ໂອ້ ກຳລັງຊິເປັນໝາກພີ່ນ້ອງ ໝາກອຶ. ໂດຍ. ໂອ້ ເຮັດຄ້າງມັນເອງເນາະ. ໂດຍ. ເຮັດເອງບໍ່ຄ້າງຫະ? ເຮັດເອງ. ໄປເບິ່ງ ໂອ້ ຄັກອີ່ຫຼີພີ່ນ້ອງ. ໂອ້ ເຮັດຄ້າງໝາກອຶເອງພີ່ນ້ອງເອີຍ ຄັກໆໆ. ໂອ້ ເຮັດໄວ້ຊີ້ເລີຍບໍ່ນີ້? ໂດຍ. ຄືບໍ່ປູກຕໍ່ແຫຼະໝາກແຕງບັດນີ້? ບໍ່ມີເບ້ຍມັນ. ບໍ່ມີເບ້ຍ. ແລ້ວພີ່ນ້ອງເອີຍ ມື້ໜ້າຊິໄດ້ເຂົ້າມາຢ້ຽມເພິ່ນ ຊິຊື້ມາຝາກເດີ ເບ້ຍມັນເດີ. ໂດຍ. ນີ້ໝາກແຕງຖົງໜຶ່ງກໍໄດ້ເນາະ. ໂດຍ. ໄກ່ຢາກກໍໄດ້ເນາະ ເບິ່ງດູໄກ່ ຄອຍເບິ່ງດູ. ໂອ້ ໄກ່ຂຸນພີ່ນ້ອງ ລ້ຽງໃນຄອກ. ໂອ້ ຍັງ 10 ໂຕເກົ່າ ມັນຢາກອອກບັດນີ້. ມັນຢາກກິນ. ມັນຢາກກິນ. ໂດຍ. ເຈົ້າເຄີຍເກືອມັນແບບຊີ້ເນາະ. ເກືອ. ໂອ້ ພີ່ນ້ອງ ແຕ່ວ່າບໍ່ໄຂ່ເນາະ. ບໍ່. ໄຂ່ກະມັນອັນນ່າບໍ່ນີ້ຮະ? ໄຂ່ກະຈັກອະໄລ ຈັກຫຍັງກິນ ມັນມີຫຍັງກິນ. ມີຫຍັງເຂົ້າໄປນີ້ ມັນ ບໍ່ມີຫຍັງ. ໄກ່ ສົງໄສພວກນີ້ແຫຼະກິນກັນເອງບໍ່ຈັກ. ແມ່ນ. ໄກ່ນີ້ນະ. ໂອ້ ເຈົ້າຕ້ອງປ່ອຍແຫຼະເຮົາວ່າ. ເຈົ້າຊິປ່ອຍເຮົາເບິ່ງ. ປ່ອຍແລ້ວກະໃຫ້ມັນເຂົ້າຄອກເອງ ຢ່າມັນໄປປົນພວກນັ້ນອີກເນາະ. ຢ້ານຍັງຊິ. ຖ້າປ່ອຍເດີບັດນີ້ເດີ. ໂດຍ. ຫຼືວ່າແນວໃດ ເຈົ້າຈຳໄກ່ໄດ້ຢູ່ບໍ່ ໄກ່ເຈົ້າຂອງ? ຈຳໄດ້ຢູ່. ໄກ່ແມ່ຈັກໂຕເດ້ ໄກ່ແມ່? ປ້າ ໄກ່ແມ່ຫຼາຍເດ້ພີ່ນ້ອງ. ຫຼາຍ ໄກ່ແມ່. ສອງ ແປດ ສີ່ ຫົກ ແປດ ແປດໂຕໄກ່ແມ່ ມີໂຕງາມເນາະ. ໂດຍ. ໃຫຍ່ໝົດເລີຍເນາະ ໂຕທີ່ຊື້ມາເນາະ. ໂດຍ. ແລ້ວແຕ່ເຈົ້າກໍຢາກລ້ຽງເບິ່ງວ່າຊິກໍລ້ຽງ. ຖ້າຢາກປ່ອຍກະເປີດຄອກໄວ້ຊີ້ຕອນແລກ ແລ້ວກໍອັດໄວ້ບໍ່ ຫຼືແນວໃດ? ເບິ່ງ ຄືຊິປ່ອຍລະເບິ່ງ ຊິຕິດຕາມເບິ່ງ. ຕອນແລກນະ ຢ້ານມັນ ຢ້ານມັນຈື່ຄອກບໍ່ໄດ້ເນາະ. ມັນບໍ່ຈື່ດອກ ມັນອອກໄປແລ້ວມັນຊິ ແຕ່ຕ້ອງເກືອມັນຢູ່ໜ້າບ້ານພີ້. ໂດຍ. ແລ້ວກໍເກືອລໍ້ມັນ. ເກືອໄດ້. ເອົາເຂົ້າອັດໆໄວ້ ຫຼືວ່າຊິລ້ຽງໄວ້ຊີ້ກໍແລ້ວແຕ່ເຈົ້າ. ໂດຍ. ໄກ່ ທັງໄກ່ເອື້ອຍເຈົ້າກໍຫຼາຍເນາະ ໄກ່ເຮືອນທີ່ເຈົ້າມາຢູ່. ໄກ່ເຂົາບໍ່. ວ້າໂທ້ເນາະ. ໂດຍ. ເປັນຈັ່ງໃດຢູ່ໃນນີ້ນີ້ ໂອເຄຢູ່ບໍ່? ໂອເຄຢູ່ເນາະ. ອັນນີ້ເນາະ ດິນທີ່ອັນນ່າເນາະ ຜູ້ໃຫຍ່ຊື້ໃຫ້ເນາະ. ແມ່ນເນາະ. ທາງຜູ້ໃຫຍ່ວ່າສັນຍາ ພີ່ນ້ອງເອີຍເນາະ. ຊື້ໃຫ້ເພິ່ນ. ໂອ້ ໂຊກດີຫຼາຍພີ່ນ້ອງເອີຍເນາະ ແປນເບິດເພິ່ນຢູ່ພີ່ນ້ອງເອີຍ ສະອາດສະອ້າງເນາະ ຄັກອີ່ຫຼີ. ແຕ່ບໍ່ມີແນວສາກແບັດກໍສະບາຍ. ຫຶ? ຢາກໄດ້ຕົວສາກແບັດນັ້ນວ່າຄັນ ບໍ່ມີແນວສາກແບັດ. ແຜ່ນນັ້ນນະ. ແຜ່ນໂຊລາເຊວ. ໂດຍ. ແບບໃດ? ຕົວໃຫຍ່ເດ້ ເຂົາໄດ້ສາກແບັດ. ໄດ້ນະ. ມັນແພງໃດ. ໂດຍ ຄັນເພິ່ນແພງຈັ່ງໃດ. ເຮົາກໍບໍ່ມີເງິນດອກຊິຊື້ໃຫ້ເຈົ້າເດີ. ໂດຍ. ສູ້ເດີ. ໂດຍ. ອົດເອົາກ່ອນພີ່ນ້ອງເອີຍ. ເພິ່ນຢາກໄດ້ໂຊລາເຊວຊຸດໃຫຍ່. ໂອ້ ຢາກສາກແບັດນີ້ ສາກອີຫຍັງ ສາກໂທລະສັບນີ້ບໍ່? ໂດຍ. ໂອ້ ສາກສະບາຍນີ້. ໂດຍ. ທ່ຽວໄປສາກຢູ່ບ້ານ ໄປໃຫ້ຍ່າງເມືອ ຍ່າງອອກລຳບາກ. ໂດຍ ໂດຍ ໂດຍ. ຜັກເອື້ອຍເພິ່ນນີ້ ຜັກຫຍັງເພິ່ນປູກໄວ້ ໄປເບິ່ງ ວ່າເຈົ້າຊິວ່າຊິໄປເອົາຫາ. ພຸ້ນ ເກັບມາເລີຍ. ເພິ່ນເກັບມາແລ້ວເນາະ. ໄປ ໄປເບິ່ງໄປ ເຮົາກໍຢາກເບິ່ງຜັກເພິ່ນ. ເຈົ້າກໍຫົດໃຫ້ເພິ່ນບໍ່ ຫຼືວ່າແນວໃດ? ຫົດວ່າຫົດ. ຫົດນະ. ຮະ? ມີແຕ່ເຈົ້າ. ອັນນີ້ກໍສວນເພິ່ນ. ພີ່ນ້ອງເອີຍ ນີ້ຜັກອີຫຍັງຫັ້ນນະ? ເປັນລວກກິນເນາະ. ໂອ້ ສະບາຍດີເດີ. ສະບາຍດີ. ໂອ້ ຊິເອົາໃຫ້. ຊິເອົາໃຫ້. ດີວ່ະພີ່ນ້ອງເອີຍ ຊິເອົາໃຫ້. ນີ້ ດີດອນວ່າຊິເກັບໃຫ້. ໂອ້ ມາກັບບ່າວນ້ອຍ ເກັບໃຫ້ບ່າວນ້ອຍແດ່. ມື້ວານ ວານບ່າວນ້ອຍກໍມາຫາບໍ່? ໂດຍ. ມາຖ່າຍກັນບໍ່? ຖ່າຍກັນ. ມາອັບເດດເນາະພີ່ນ້ອງເອີຍ ອັບເດດຄອບຄົວຂະຫຍັນ. ໂອ້ ເປັນລວກເນາະ. ໂອ້ ຂອບໃຈ ຂອບໃຈ. ກິນກັບປົ່ນກັບແຈ່ວ. ໂອ້ ຄັກອີ່ຫຼີ. ໂອ້ ພີ່ນ້ອງເອີຍ ຫົວສີໄຄເດ້. ໃຈດີເນາະ. ກິນກັບໝ້ຽງໄດ້ບໍ່ນີ້? ກໍໄດ້ ຕຳຫົວສີໄຄ ກິນກັບ. ພີ່ນ້ອງເອີຍ ລວກກິນກັບຜັກເນາະ. ເພິ່ນສັ່ງຢູ່ບ້ານ. ເຂົ້າທ່າອີ່ຫຼີພີ່ນ້ອງເອີຍ ຂອບໃຈເດີ. ພີ່ນ້ອງມາອັບເດດມາຫຍັງເພິ່ນກໍໃຈດີພີ່ນ້ອງເອີຍ ທັງອັນນ່າ ບ່າວດອນກັບເອື້ອຍເພິ່ນ. ໂອ້ ມີຄົບເບິດເລີຍເດ້ນີ້ພີ່ນ້ອງ. ຂອບໃຈເດີ ແບ່ງໃຫ້ກິນ. ໂອ້ ໝາກຖົ່ວພູກິນສົດໆເລີຍເນາະ ປອດສານພິດເນາະ. ລ້າງແລ້ວກໍບໍ່ໄດ້ໃສ່ຫຍັງເດ້ ໃສ່ທຳມະຊາດ ບໍ່ໄດ້ໃສ່ຝຸ່ນໃສ່ຫຍັງ. ແຊບອີ່ຫຼີ ຂໍອະນຸຍາດກິນເດີ. ກິນໂລດ ເປັນຫຍັງ. ຊີມຂອງອັນປອດສານພິດພີ່ນ້ອງ. ຂອບໃຈ ຂອບໃຈເດີ. ເອີຍ ເອົາໃຫ້ເນາະນີ້. ເອົາໃຫ້. ຂອບໃຈຫຼາຍໆ ບ່າວດອນເອົາໃຫ້ພີ່ນ້ອງເອີຍນີ້. ຜັກ ສະແດງວ່າບໍ່ອຶດຢູ່ອຶດກິນເນາະ. ພາໄປເບິ່ງໄປ ພາກິນຢູ່ ໄປເບິ່ງສວນວ່າ ໄປ ເຈົ້າເຮັດສອງສວນເລີຍເນາະ ເຮັດນຳເອື້ອຍນຳແດ່ເນາະ. ໄປ ຖື ຖືໄປ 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 ຖື ຊີມອັນນີ້ຂອງເພິ່ນພີ່ນ້ອງເອີຍ ຂໍອະນຸຍາດນຳ ແບບວ່າມັນອັນນີ້ເນາະ ແຊບພີ່ນ້ອງເອີຍ ແບບປູກແບບທຳມະຊາດເນາະ. ສວນເອື້ອຍນີ້ ສວນເອື້ອຍ ໂດຍ ແຕ່ວ່າເຈົ້າຫົດໃຫ້ ໂດຍ ຍາມເພິ່ນບໍ່ມາເຈົ້າເລີຍເປັນຫົດເນາະ. ໂດຍ ອັນນີ້ບໍ່ງົວເພິ່ນ ແມ່ນ ພີ່ນ້ອງເອີຍ ນີ້ເພິ່ນປັ່ນເຂົ້າ ເຟືອງນີ້ບໍ່ໄດ້ເກັບບໍ່ເຟືອງ? ບໍ່ ປ້າ ພີ່ນ້ອງເອີຍ ມັນຢູ່ໃນທຳມະຊາດເລີຍຕົວນີ້ ອັນກົກໄມ້ ອັນໝາກແປບນີ້ເນາະ. ໂດຍ ໂອ້ ປາຫຼາຍບໍ່ນີ້ປານີ້? ບໍ່ມີປາ ບໍ່ມີປາພີ່ນ້ອງເອີຍ ປາກໍບໍ່ຫຼາຍປາ. ປາ ຜັກກາດ ອຸ້ຍ ສະຫຼັດ ລືມໄປນີ້ຜັກກາດຕົວນີ້ ຜັກແພວພີ່ນ້ອງເອີຍນີ້ ໂອ້ ຜັກບົ້ງ ໂອ້ ຄັກເນາະ ສວນລາວນີ້ກະເນາະ. ໂອ້ ຄັກ ນີ້ໝາກຖົ່ວພູນີ້ເນາະ ທີ່ລາວເກັບມາກິນນີ້ເນາະ. ແມ່ນ ໂອ້ ນີ້ພີ່ນ້ອງເອີຍ ຄັກອີ່ຫຼີນີ້ເນາະ ປູກຢູ່ນີ້ເນາະ. ໂດຍ ໂອ້ ພາໄປເກັບຢູ່ສວນນີ້ແຫຼະ. ພີ່ນ້ອງເອີຍ ລາວເປັນກະເພາະ ກິນຜັກກິນຫຍ້າເກັບໃຫ້. ນີ້ແຫຼະໝາກພິກເນາະ. ໂດຍ ເຈົ້າບໍ່ຫົດອັນນີ້ຫະ? ອັນນີ້ເຂົາເອງ ເອື້ອຍເຂົາເອງ. ອອກມາໃຫ້ຫົດ ເຂົາບອກມາເຈົ້າກໍຫົດໃຫ້ເຂົາ. ໂດຍ ອໍ ດີໆໆ ຢູ່ນຳເຂົາກໍເຮັດຊ່ວຍເຂົາແດ່ເດີ. ໂດຍ ນີ້ເນາະ ບ່ອນເພິ່ນເອົານີ້ເນາະ. ແມ່ນ ໂອ້ ຜັກຂົມໃຫຍ່ພີ່ນ້ອງກໍມີນີ້ເນາະ. ໂດຍ ໝາກເຂືອ ໂອ້ ຄັກອີ່ຫຼີພີ່ນ້ອງເອີຍ ນ້ອງຊາດນີ້ ເພິ່ນຈົກໜອງມີປະໂຫຍດພີ່ນ້ອງເອີຍ. ປໍ ຜັກອັນນີ້ ຄັກອີ່ຫຼີ ຜັກບົວ ຜັກບົວຫຍັງອັນນີ້ຫະ? ຜັກບົວເລີຍ ຜັກບົວເລີຍ. ໂດຍ ອໍ ຜັກຫຍ້າຄາຄິງເພິ່ນປູກພີ່ນ້ອງ ເປັນ ເຫັນເດ້ ໂອ້ ດິນອັນນີ້ງາມເນາະ. ໂດຍ ມັນກົງມັນແກ້ວພີ່ນ້ອງເອີຍ. ມັນກວ້າງ ນີ້ຜັກ ຄັ້ນສົ້ມເນາະ. ໂດຍ ນີ້ແຫຼະສະອອນຜັກອັນນີ້ພີ່ນ້ອງເອີຍ. ແມ່ນ ເຕັມເລີຍ ໝາກແປບເນາະ ໝາກແປບ ໝາກແປບ. ຄັກອີ່ຫຼີພີ່ນ້ອງເອີຍ ນີ້ ກິນແບບຊີ້ມັນກໍໂອເຄເດ້ ຢູ່ກັບທຳມະຊາດເນາະ. ໂດຍ ນີ້ເຕັມຕົ້ນເລີຍເນາະ. ໂດຍ ฮ่າ ພີ່ນ້ອງເອີຍ ພຸ້ນ ດົກຢູ່ເທິງພຸ້ນ ເພິ່ນເຂົາໃຫ້ພຸ້ນ ມີແຕ່ໝາກແປບເຕັມ. ໝາກມັນແກ່ຫຼົ່ນລົງມາກໍເປັນຕໍ່ເນາະ. ໂດຍ ສະແດງວ່າຖ້າເຮົາບໍ່ໃຫ້ງົວບໍ່ໃຫ້ຄວາຍຕ້ອງມັນນີ້ ມັນຊິເປັນອ້ອມເລີຍນີ້ເນາະ. ໂດຍ ເປັນຕະຫຼອດປີບໍ່ນີ້? ຕະຫຼອດປີເລີຍ ບໍ່ໄດ້ຕາຍ ຍາມແລ້ງ. ອໍ ຍາມແລ້ງກໍບໍ່ໄດ້ຕາຍ. ໂດຍ ເລີຍ ຈັກປີແລ້ວປູກອັນນີ້ຫະ? ປູກເຖິງແທ້ແລ້ວເນາະ. ສະແດງວ່າປູກຕົ້ນດຽວນີ້ໄດ້ກິນຮອດ 4-5 ປີໄດ້ ຟັງເວົ້ານີ້ເນາະ. ແມ່ນ ມັນກໍຊິເປັນໃໝ່ພີ່ນ້ອງ ຫຼົ່ນແລ້ວຂຶ້ນມາໃໝ່ ເພາະວ່າອ້ອມໆນີ້ມັນມີແຕ່ຮຸ່ນເກົ່າເນາະ. ໂດຍ ໂອ້ ເຂົ້າທ່າໄດ໋ນີ້ພີ່ນ້ອງເອີຍ ຄັກອີ່ຫຼີເນາະ. ໂດຍ ໝາກພິກໝາກເຂືອ ຫຼາຍ ໂອ້ ຄັກອີ່ຫຼີພີ່ນ້ອງເອີຍ. ເພິ່ນຫຼາຍ ມັນກວ້າງ ອາດ ເຂົາຍ່າງທີ່ປູກສະດວກ. ມັນກວ້າງເດ້ ນ້ຳມັນໃສສະບາຍ ຫົດ ຫົດເຕັມທີ່. ໝາກອັນນີ້ແຫຼະງາມ ໝາກເຂືອນີ້ເນາະ ນີ້ໃບບັກໃຫຍ່ເນາະ. ປູກແລ້ວນີ້ ປູກຕັ້ງແລ້ວນີ້ນະນີ້. ໂດຍ ອອກດອກກໍໄດ້ນີ້ເນາະ. ໂດຍ ອອກດອກແລ້ວພີ່ນ້ອງເອີຍ ຈໍດອກນະເນາະ. ໂດຍ ອັນນີ້ ນີ້ ອັນນີ້ເດ້ ນີ້ຄັກອີ່ຫຼີ ຈັກໝາກສັງ ຜັກສະໄລ ຜັກສະໄລ ເອີ ຜັກສະໄລ. ໂອ້ ເປັນຄືກັນເນາະນີ້ເນາະ. ໂດຍ ອຸ້ຍ ພີ່ນ້ອງນີ້ ຄັກອີ່ຫຼີນີ້ ດິນຂຶ້ນງາມ ດິນຢູ່ນີ້ເນາະ. ໂດຍ ດິນເຂົາເຄີຍເຮັດຄອກງົວບໍ່ແຕ່ກ່ອນນີ້? ບໍ່ໄດ້ເຄີຍ ເຮົາກໍປູກຫວ່າງແລ້ວນີ້. ເຮັດຄອກງົວເນາະ. ໂດຍ ອຸ້ຍ ດິນງາມພີ່ນ້ອງເອີຍ ຢາກໄດ້ເດ້ ດິນ ຢາກໄດ້ດິນແບບຊີ້ມາປູກຢູ່ເຮືອນເດ້ພີ່ນ້ອງເອີຍນີ້. ອໍ ສະອອນ ເປັນດິນເຂົາປູກຫຍັງເປັນເນາະ ປູກຫຍັງກໍເປັນເດີດິນອັນນີ້ ສະອອນເນາະ ໃກ້ໜອງສະອີກເນາະ. ໂດຍ ເພິ່ນລ້ຽງປາເນາະ ປາກໍລ້ຽງຢູ່ ເຮົາບໍ່ຫຼາຍປານໃດ. ປາໂທ້ ຄັກໆໆ ພີ່ນ້ອງເອີຍ ເຮັດແບບຊີ້ກໍໂອເຄເດ້ພີ່ນ້ອງເອີຍ. ໝາກພອກໝາກພິກປູກ ບໍ່ດອນຄົນຂະຫຍັນ ແຕ່ວ່າອັນນັ້ນມາຫົດໃຫ້ເຂົາຕະຫຼອດເດ້ ເຂົາບໍ່ໄດ້ເນາະ. ຫົດ ແລ້ວຫົດແລ້ວມື້ອື່ນຫົດໃຫ້ເຂົາ. ເຂົາອອກມື້ນີ້ ເຂົາບໍ່ໄດ້ອອກ ບໍ່ ສອງສາມມື້ອອກເທື່ອໜຶ່ງ ເຂົາ ສອງສາມມື້ນະ. ໂດຍ ເຂົາອອກມາມີແຕ່ເຈົ້າໄດ້ດູແລເນາະ. ໂດຍ ເຂົາເຂົ້າມາແຫຼະ ເຂົາກໍຫົດເອງ. ໂດຍ ສະແດງວ່າເຈົ້ານີ້ຢູ່ໃນນາໃຫ້ເຂົາເລີຍເດ້ນີ້. ຢູ່ນີ້ບໍ່ໄດ້ໄປໃສເລີຍ ບຸນຊິນບໍ່ໄດ້ໄປ ຢູ່ນີ້ແຫຼະ. ເອີ ບຸນບໍ່ ສອງສາມມື້ນີ້ກໍບໍ່ໄດ້ໄປອີກ. ບໍ່ ບໍ່ລາວວ່ານີ້ແຫຼະ ບໍ່ລາວຊິໄປບຸນບໍ່ ນີ້ຂ່າວວ່າບຸນບໍ່ ບຸນບໍ່ ໃນວັດບໍ່ໄດ້ໄປເລີຍ. ໂອ້ ຢູ່ລ້ຽງງົວລ້ຽງຄວາຍໃຫ້ເພິ່ນເນາະ ຫົດຜັກຫົດຫຍ້າ. ໂອ້ ປະ ພີ່ນ້ອງ ງົວຄວາຍ ງົວຄວາຍ ໃຜຊິເບິ່ງປະນີ້. ເອີ ປະກະໄກ່ເຂົາມາລັກໄດ້ມື້ນັ້ນເນາະ. ຢ່າຄົນລັກຄົນເລ່ມ. ໂອ້ ມື້ບຸນເນາະ. ຄົນໃຫ້ສັງເກດເຮົາຕິດຕາມຕະຫຼອດ ເຮົາໄປ. ໂອ້ ສະແດງວ່າປະບໍ່ໄດ້ເລີຍ. ໂດຍ ແຕ່ເຮົາບໍ່ໄປ ເຮົານອນຢູ່ນີ້ກໍຍັງມີຄົນທ່ຽວໄປທ່ຽວມາກາງຄືນ. ເຂົາຫາ ເຂົາຫາຫຍັງບໍ່ຈັກ. ພີ່ນ້ອງເອີຍ ຄັກອີ່ຫຼີນີ້ ຜັກສະຫຼອກສະໄລເພິ່ນປູກເນາະ. ໂດຍ ເອີຍ ອໍ ສະອອນແຕ່ຜັກຫຍ້າທີ່ແບບບໍ່ໄດ້ຕ້ອງໃສ່ປຸຍເນາະ ມັນແບບທຳມະຊາດເລີຍເນາະ. ໂດຍ ອັນນີ້ຫາຜັກຂົມນີ້ບານຂຶ້ນບໍ່ ຫວ່ານໃສ່ນັ້ນຂຶ້ນເອງ. ໃນມັນນັ້ນ ມັນເກີດ. ເອົ້າ ໂທລະສັບເຈົ້ານັ້ນນະ ເຂົາລືມແລ້ວ. ອໍ ເອີ ລືມແລ້ວ ເຫັນບໍ່? ເອີ ລືມໄວ້ ເພິ່ນເອົາໄປ ຫາມາແລ້ວ. ມັນເຫ່ຍຕົວະ. ມັນເຫ່ຍ. ໂອ້ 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 ຜັກໂຫ ອັນນີ້ເນາະ ຜັກສ້ຽນເນາະ ຕົ້ນນີ້. ແມ່ນ. ໝາກຫຸ່ງກໍມີເນາະນີ້ເນາະ. ມີໝົດ ມີຄົບເບິດເນາະ ເພິ່ນເບ້ຍເພິ່ນຫວ່ານນີ້ເນາະ. ມີກໍແຕກ ໝາກຖົ່ວພູນີ້ພີ່ນ້ອງເອີຍ ນີ້ຕົ້ນໝາກຖົ່ວພູ ງາມອີ່ຫຼີພີ່ນ້ອງເອີຍ. ໝາກຖົ່ວພູເປັນໝາກເຊື່ອງ ໝາກ ພີ່ນ້ອງເອີຍ ນີ້ກໍເປັນບັນຍາກາດຍາມຄ່ຳໆ ຢູ່ທາງບ້ານບໍ່ດອນພີ່ນ້ອງເອີຍ ບໍ່ໄດ້ມາອັບເດດເພິ່ນຫຼາຍມື້ຫຼາຍວັນພີ່ນ້ອງເອີຍ. ທາງອັນນ່າ ສວນເພິ່ນນີ້ກໍປ່ຽນແປງໄປຫຼາຍຢ່າງເນາະ. ໂດຍ ຄັກໆໆ ພີ່ນ້ອງເອີຍ ກົກກ້ວຍກໍມີພີ່ນ້ອງເອີຍ. ເຮືອນບໍ່ດອນ ມາອັບເດດເຮືອນຊານເພິ່ນພີ່ນ້ອງເອີຍເນາະ. ອັນນີ້ໝາກອັນນີ້ເນາະ ໝາກສົ້ມບໍ່ນີ້ຮະ? ສົ້ມປອຍ ສົ້ມພໍດີ. ໂອ້ ສົ້ມພໍດີເນາະ ສົ້ມບໍ່ແຮງເພິ່ນວ່າ ສົ້ມພໍດີພໍດີເພິ່ນວ່ານີ້ ພໍດີກິນເພິ່ນວ່າ. ເຮົາເຮັດໄດ້ກິນສ່ວນຫຼາຍ ຜັກອັນນີ້ ໃສ່ ພີ່ນ້ອງ ແກງປາໃສ່ນັ້ນເນາະ ໃສ່ແກງປາກໍແຊບເນາະ. ໂດຍ ນີ້ ໂອ້ ຄັກອີ່ຫຼີ ມະເຂືອກໍມີເນາະ. ມີໝົດມະເຂືອ ນີ້ ແຮງເປັນຫຼາຍ ເກັບຫຼາຍແຮງເປັນ ມະເຂືອນີ້ໃດ. ໂດຍ ບັກສີດາເນາະ ສີດາໃຫຍ່ບໍ່ນີ້? ແມ່ນ. ໂອ້ ເຂົ້າທ່າໄດ໋ນີ້ ພີ່ນ້ອງເອີຍ ເນາະ. ຜັກຫຍ້າຂີງນີ້ ແຕ່ວ່າບໍ່ໄດ້ຂໍ ບໍ່ໄດ້ກິນຢູ່. ເອີ ເອື້ອຍນີ້ປູກເນາະ ເນາະ. ໂດຍ ໂອ້ ພີ່ນ້ອງເອີຍ ຄັກອີ່ຫຼີນີ້. ນີ້ ປູກເກັບມາ ມື້ໄປໃຫຍ່ນີ້ ເຂົາດຽວໃຫຍ່. ມະເຂືອພີ່ນ້ອງເອີຍ ຕົ້ນມະເຂືອນີ້ແຕ່ປີກາຍນີ້ພຸ້ນບໍ່ນີ້? ແມ່ນ. ໂອ້ ມັນບໍ່ຕາຍງ່າຍເນາະ ມັນເຖົ້າກັນເນາະ. ຍັງໄດ້ກິນຕະຫຼອດເລີຍເນາະ. ໂດຍ ໂອ້ ຕັດຖິ້ມແດ່ບໍ່ຫຼາຍນະ ບຽງມີແຕ່ໂຕະ ເຄີຍມາແຖວນີ້ ນີ້ພີ່ນ້ອງເອີຍ ປູກຫຼາຍ ກໍຄືວ່າ ອັນນ່າ ເຮັດສວນແບບຊີ້ມັນກໍ ເຮົາເຮັດພໍຢູ່ພໍກິນເນາະ ເຮົາປູກແບບຊີ້ເນາະ ມັນກໍໂອເຄເດ້. ດິນນີ້ເຮົາຍອມຮັບວ່າດິນງາມ ດິນທີ່ເພິ່ນປູກຫຍັງກໍງາມເນາະ ປູກເຂົ້າຍັງໄດ້ບັກຫຼາຍປີນີ້ເນາະ. ໂດຍ ນາເຈົ້າເນາະ ມັນງາມນຳຝຸ່ນທຳມະຊາດ ຂີ້ເປັດຂີ້ໄກ່. ແມ່ນ. ຝຸ່ນເຈົ້າ ອັນນ່າ ຂັງໄກ່ໄວ້ແລ້ວກໍເຮັດແບບຊີ້ ໂອ້ຍ ກໍງາມເນາະ. ແມ່ນ. ເອົາຝຸ່ນຂີ້ໄກ່ເນາະ ແລ້ວຂີ້ງົວຂີ້ຫຍັງມາໃສ່ເນາະ. ໂດຍ ຫາກິນແບບ ປູກແບບທຳມະຊາດເລີຍພີ່ນ້ອງເອີຍ. ປາດໂທ້ ພຸ້ນ ຕາເວັນກຳລັງຊິລັບຂອບຟ້າພີ່ນ້ອງເອີຍ. ບັນຍາກາດຢູ່ທາງບ້ານບໍ່ດອນພີ່ນ້ອງ ທາງເຂດຊົນນະບົດທາງພີ້ ກໍໂອເຄຢູ່ໄດ໋ເນາະ. ທ້ອງຟ້າເນາະ. ໂດຍ ໂອເຄ ໄປ ຂອບໃຈເດີບໍ່ດອນເດີ. ໂດຍ ໂດຍ ອັບເດດເພິ່ນພີ່ນ້ອງເອີຍ ຄິດຮອດຄິດເຖິງເພິ່ນ ມາຢ້ຽມມາຢາມເພິ່ນ ມາແວ່ຫຼິ້ນເນາະ ຜ່ານມາທາງນີ້ພໍດີພີ່ນ້ອງເອີຍ. ກໍບໍ່ໄດ້ມີຂອງຝາກຂອງຕ້ອນເດີ ຂໍໂທດນຳເດີ. ໂດຍ ໂດຍ ໂອ້ຍ ພີ່ນ້ອງເອີຍເນາະ ຂໍໂທດຂໍອະໄພນຳ ພີ່ນ້ອງເອີຍ ເຮົາມາວຽກກໍເລີຍມາແວ່ຫຼິ້ນນຳເພິ່ນພໍດີເລີຍເນາະພີ່ນ້ອງ. ນີ້ແຫຼະພີ່ນ້ອງເອີຍ ວ່າຊິເຂົ້າໄປແວ່ທາງຄອບຄົວອັນນ້ອງອັນແນນນາແດ່ມື້ໜ້າພີ່ນ້ອງເອີຍເນາະ. ມື້ນີ້ມັນຄ່ຳແລ້ວ. ອ້າວ ໂອເຄພີ່ນ້ອງເອີຍ ນີ້ແຫຼະບັນຍາກາດພີ່ນ້ອງເອີຍ ລົມໜາວໆ ມື້ນີ້ຮູ້ສຶກໜາວແຮງພີ່ນ້ອງເອີຍເນາະ. ອາກາດໜາວຍາມຄ່ຳໆ ສອງມື້ມານີ້ໜາວເນາະ. ໂດຍ ອາກາດພີ່ນ້ອງເອີຍ ຫາກຊ່ວງນີ້ບໍ່ມີມື້ຮ້ອນເນາະ ໜາວຕະຫຼອດເນາະ. ໂດຍ ນີ້ບັນຍາກາດພີ່ນ້ອງເອີຍ ໃກ້ຊິຮອດປີໃໝ່ແລ້ວ ບັນຍາກາດຢູ່ຊົນນະບົດ ນີ້ທ້ອງຟ້າ ອໍ ເປັນຊັ້ນໆຢູ່ທ້ອງຟ້າພີ່ນ້ອງເອີຍ ກ້ອນເມກ ອໍ ໂທ້ ເອົາ ໂອເຄພີ່ນ້ອງເອີຍ ເຮົາກໍຊິຈົບຄລິບ ດ້ວຍພາບບັນຍາກາດຍາມຄ່ຳໆນີ້ແຫຼະພີ່ນ້ອງເອີຍ. ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ຝູງງົວຄວາຍ ຜູກຢູ່ນີ້ເນາະ. ໂດຍ ຜູກຍ້າຍໄປຍ້າຍມານີ້. ໂດຍ ເອົາຝຸ່ນມັນເນາະ. ໂດຍ ມີແຕ່ເຈົ້າເນາະດູແລເນາະ. ແມ່ນ ເຂົາໃຫ້ດູແລຢູ່ນີ້ເນາະ. ໂດຍ ນີ້ພີ່ນ້ອງເອີຍ ໂອ້ ເປັດໄກ່ ເພິ່ນສອງສາມມື້ຈັ່ງອອກມາ ເອື້ອຍເຈົ້ານີ້. ແມ່ນ ຜູ້ທີ່ເຈົ້າມາຢູ່ນຳນີ້ເນາະ. ອ້າວ ພີ່ນ້ອງເອີຍ ສາມມື້ອອກເທື່ອໜຶ່ງ ມາຢູ່ນຳເຂົາກະຈຳເປັນແຫຼະເນາະ. ໂດຍ ກໍຕ້ອງເຮັດໃຫ້ເພິ່ນແຫຼະພີ່ນ້ອງເອີຍ ເຖິງແມ້ຊິມີດິນເປັນຂອງຕົວເອງ ຫຍັງກໍໂອເຄແລ້ວສ່ຳນັ້ນເນາະ. ໂດຍ ດີໃຈນຳພີ່ນ້ອງເອີຍ. ໂອ້ ເພິ່ນກະຈົນບໍ່ໄດ້ໄປໃຫ້ບຸນໄປທານເນາະ. ໂດຍ ເປັດໄກ່ ງົວຄວາຍ. ແມ່ນ ເຂົາສ່ວນຫຼາຍເຂົາລັກ ເຂົາຊິລັກເປັດລັກໄກ່ເນາະ. ແມ່ນ ພີ່ນ້ອງເອີຍ ເອົາ ໂອເຄ ອັນຄລິບນີ້ກະຊິໄດ້ຂໍຕົວລ່ຳລາໄປກ່ອນເດີ. ໂດຍ ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍເນາະ. ຄລິບນີ້ກະຊິໄດ້ຈົບລົງກ່ອນ ຂໍກ່າວຄຳວ່າສະບາຍດີເນາະ. ສະບາຍດີ ໂດຍ ແລະ ສະຫວັດດີພີ່ນ້ອງເອີຍ ພໍ້ກັນໃໝ່ຄລິບໜ້າ ບາຍບາຍພີ່ນ້ອງເອີຍ.